ຈົ້າບ່າວເຈົ້າສາວຖ້າຢູ່ພຸ້ນແລ້ວເນາະ ເຈົ້າບ່າວເນາະ. ຜູ້ເຖົ້າຜູ້ແກ່ກໍຂຶ້ນໄປແລ້ວບັດນີ້ ເອົ້າ ແປ້ນຍົກລໍ້ ຍົກລໍ້ສັງແຖວມັກໄດ້ ຄັກແລ້ວບັດນີ້ເດີ. ໂອ້ໂທ້ ເອົາຄັກເລີຍອະ. ນີ້ຜູ້ບ່າວຈະລະເຂ້. ນີ້ຄົນມີເມຍນີ້ ຄົນມີເມຍ. ເຂົາດຶງຂຶ້ນບໍ່ນີ້? ຊາແນວລະສອງດອກນີ້ ແປດໃບ. ຕົວນີ້ຊາແນວລະສອງດອກຄືກັນ ສຽງກາງ ສອງທາງກັບສອງທາງ. ຊຸດນີ້ພີ່ນ້ອງເນາະ ໂຕເບດເພິ່ນ ບີບີ. ນີ້ຕົວແກງ ເຈົ້າບ່າວ ເຈົ້າບ່າວ ອອກພອນບັດນີ້ ລໍປະຖົມມະເລີກ ໃນຈຸດນີ້ເຮືອນເຈົ້າພາບຝ່າຍຍິງ ເຮືອນເຈົ້າ ສະບາຍດີພີ່ນ້ອງ ຢູ່ກັບສາລີອີກຄລິບໜຶ່ງ. ຕອນນີ້ສາລີຢູ່ທີ່ໝູ່ບ້ານຫີນສະໂງມ ບ້ານທີ່ຫ່າງຈາກບ້ານສາລີປະມານ 1 ກິໂລ ກະຄືບ້ານດຽວກັນນັ້ນແຫຼະ ບ້ານຫີນສະໂງມນີ້ ບ້ານດຽວກັນກັບບ້ານສາລີຫັ້ນແຫຼະ ຫ່າງກັນຫຼາຍ 1 ກິໂລ. ມື້ນີ້ມາໃນຄລິບແຫ່ເຈົ້າບ່າວໄປທີ່ບ້ານຂອງເຈົ້າສາວ. ເຈົ້າສາວນີ້ຢູ່ທີ່ບ້ານນາທາລັງ ຫ່າງຈາກຈຸດນີ້ໜ້າຈະ 3 ຫຼື 4 ກິໂລນັ້ນລະພີ່ນ້ອງເນາະ. ແຕ່ທີ່ແນ່ໆນີ້ຄົນຊົນເຜົ່າຜູ້ໄທ ສຳລັບທາງເຈົ້າສາວ ເຈົ້າບ່າວນີ້ຊົນເຜົ່າບຣູ. ໝູ່ທີ່ຮູ້ຈັກກັນ ມີວົງເຄື່ອງສຽງສຳລັບເຈົ້າບ່າວ. ດຽວຊິໄປຖ່າຍທຳ ແລະ ເກັບພາບໃນຈຸດທີ່ມີງານທາງເຮືອນເຈົ້າສາວພຸ້ນແຫຼະ. ຈຸດນີ້ຍັງຢູ່ໃນຂັ້ນຕອນກິນເຂົ້າກິນນ້ຳ ແລະ ພາກັນແຫ່ເຂີຍບັດນີ້. ນີ້ລະບັນຍາກາດ ຮ້ອນໆເລີຍຕອນນີ້ພີ່ນ້ອງ. ຝັ່ງພຸ້ນເປີດຕູ້ຢູ່ ເພິ່ນຕິດຕັ້ງຕູ້ທາງອັນລົດສອງແຖວ. ຝັ່ງເຮືອນຄົວນີ້ເຮັດຢູ່ເຮັດກິນຢູ່ເດ້. ເປັນອາຫານທີ່ເພິ່ນແກງ ໜ້າຈະຊີ້ນງົວ. ຝັ່ງພຸ້ນນີ້ຜູກແຂນຢູ່ຕອນນີ້ ກຳລັງຢູ່ໃນຂັ້ນຕອນກິນເຂົ້າ ແຂກຄົນທີ່ມາຮ່ວມໃນຈຸດນີ້ ແລະ ອີກຝັ່ງໜຶ່ງກໍກິນເຂົ້າ ກິນເຂົ້າແລ້ວກໍຜູກແຂນ ຊິສົ່ງເຈົ້າບ່າວ ບັດນີ້ແຫ່ເຈົ້າບ່າວໄປທີ່ບ້ານເຈົ້າສາວ. ດຽວໄປເບິ່ງນຳກັນພີ່ນ້ອງ ຜູກແຂນ. ເຈົ້າບ່າວນີ້ຜູກກັບເຈົ້າບ່າວພີ່ນ້ອງ ເຈົ້າສາວຍັງບໍ່ເຫັນ. ເຈົ້າສາວກໍຄືຢູ່ບ້ານເຈົ້າສາວຫັ້ນແຫຼະ. ດຽວແຫ່ແລ້ວກໍຊິຜູກຢູ່ພຸ້ນນະ ສາລີກໍ. ສາລີຊິຜູກແຂນຄືກັນພີ່ນ້ອງ ຜູກແຂນຄືກັນ. ຜູກແຂນ ສາລີກະຜູກ ແລ້ວກະຊິ ໜ້າຈະຜູກທາງເຮືອນເຈົ້າສາວໄປນຳ. ເຈົ້າບ່າວເນາະ ຜູ້ນີ້ເດີພີ່ນ້ອງ ບໍ່ແມ່ນຜູ້ນັ້ນເດີ ຜູ້ນັ້ນຄືອ້າຍ. ເອົາ ບັດນີ້ສາລີອອກໄປກ່ອນ ເພິ່ນລົງເຄື່ອງສຽງ 2 ຄູນ 2 2 ຄູນ 2 ມາຟັງພຸ້ນ. ບັດນີ້ພາບບັນຍາກາດຫຼັງຈາກທີ່ເພິ່ນຜູກຂໍ້ຕໍ່ແຂນ ກໍຄືຫຼັງຈາກທີ່ຜູກແຂນແລ້ວກໍໜ້າຈະສົ່ງເຈົ້າບ່າວເດ້ ຫຼືວ່າຂັ້ນຕອນແຫ່ເຈົ້າບ່າວ ເພິ່ນດຳເນີນການຮີດຄອງຕາມປະເພນີ ແຕ່ວ່າກໍຄ້າຍກັບຄົນຊົນເຜົ່າອັນຜູ້ໄທ. ຂັ້ນຕອນມາເບິ່ງທາງເຄື່ອງສຽງ ເພິ່ນຕິດຕັ້ງລະບົບໃນລົດສອງແຖວເລີຍເດ້. ນີ້ເດ້ ຕູ້ຊຸດນີ້ເປັນບີພີຂອງຕູ້ເພິ່ນນັ້ນແຫຼະ ຕູ້ມີຢູ່ຫົກໜ່ວຍ ແປດໜ່ວຍ ແປດໃບ ສຳລັບຕູ້ເບສຂອງເພິ່ນນະ. ແລ້ວກໍສຽງກາງເພິ່ນດອກ 15 ມີສອງແຫຼມ ສອງກາງ ດອກ 18 ຂອງຄານິ ສຳລັບຕູ້ເບສເພິ່ນ. ອັນນີ້ຊຸດພາວເວີແອມນະ ເພິ່ນຈະເອົາໄວ້ໃນຈຸດນີ້ເລີຍເດ້. ດຽວຊົມນຳກັນນີ້ ວາງກັນແບບນີ້ເລີຍບາດນີ້. ເພິ່ນວາງໃນລົດແບບນີ້ເລີຍ. ປາໂທ້ ບາດນີ້ ເອົາ ເອົາເຄື່ອງປັ່ນໄຟບາດນີ້ ເອົາ. ຈາກຈຸດນີ້ໄປຫາບ້ານເຈົ້າສາວນີ້ນະ ໜ້າຈະຢູ່ໃນ 4 ຫາ 6 ກິໂລນີ້ແຫຼະ ປະມານນີ້ແຫຼະ. ເປັນເຂດເມືອງພີນທັງສອງ ເຈົ້າບ່າວ ແລະ ເຈົ້າສາວ. ດຽວກໍໄດ້ເຫັນເຈົ້າສາວເຈົ້າບ່າວ ບາງທີກໍຊິໄດ້ອອກຟ້ອນຢູ່ພຸ້ນແຫຼະ ເຮືອນເຈົ້າສາວພຸ້ນແຫຼະ ນາທະລັງ ເຂດເມືອງພີນ ເຜົ່າຜູ້ໄທ. ເພິ່ນຍັງຕໍ່ກັນຢູ່ ອັນນີ້ລົດສອງແຖວເພິ່ນນີ້ແຫຼະ ເຈົ້າຂອງເພິ່ນ ເພິ່ນຍັງຕໍ່ຢູ່ ຕໍ່ແລ້ວກະຊິພາໄປແຫ່ ບັດນີ້ແຫ່ ສາລີກໍເກັບພາບແບບບາງສ່ວນບາງຕອນ. ອັນນີ້ສາຍໄຟ ເມື່ອກີ້ກໍຕໍ່ໄຟບ້ານເດ້ ເມື່ອກີ້ກໍຕໍ່ໄຟບ້ານຢູ່. ບີວີ ສາລີເຄີຍຖ່າຍວົງນີ້ເດ້ ອອກງານແຕ່ງ ເຄີຍຖ່າຍ. ຝັ່ງເຈົ້າສາວນີ້ກໍ ຝັ່ງເຈົ້າບ່າວນີ້ກໍຜູກແລ້ວ ແລ້ວກໍໜ້າຈະໄດ້ອອກໄປທີ່ພຸ້ນແຫຼະ. ນີ້ເພິ່ນຜູກແຂນແລ້ວແລ້ວ ບາດນີ້ຜູກແຂນແລ້ວແລ້ວ ກິນເຂົ້າກິນນ້ຳ ຍັງຢູ່ໃນການໂອບລົມບາງຢ່າງຢູ່ ແລ້ວກໍພາກັນໄປບາດນີ້ ກໍໂອບລົມກັນ. ໂອບລົມເຈົ້າບ່າວ. ຕິດຕັ້ງລະບົບແບບໃນລົດເລີຍ ບີວີ ຕູ້ເບສ. ດຽວສາລີກໍຊິໄປຄືກັນພີ່ນ້ອງ ຂີ່ມໍເຕີໄຊໄປ ບໍ່ຮູ້ວ່າຊິເກັບພາບໄດ້ຫຼືບໍ່ຢູ່ພຸ້ນ. ມັນອາດຈະມີການເປີດເພງ ຄັນວ່າເປີດເພງໝົດມື້ນີ້ ສາລີກໍຖ່າຍຍາກຄືກັນ ລິຂະສິດບາດນີ້ ຢ້ານໆເປີດເພງຫັ້ນລະ. ພາກັນໄປແລ້ວພີ່ນ້ອງ ບັດນີ້ ທາງພຸ້ນກໍອີກຄັນໜຶ່ງລົດນະ ອັນນີ້ກໍຄັນໜຶ່ງ ຄັນນີ້ເຈົ້າບ່າວຂີ່ ຈັບຄັກໆເດີ ຢ່າເດີ ຈັບຄັກໆເດີ ບັດນີ້ເດີ. ອໍໂທ້ ລົດຈັກ ເຄື່ອງ ເຄື່ອງປັ່ນໄຟພ້ອມນີ້ ເຈົ້າບ່າວທາງນີ້. ປາໂທ້ ບາດນີ້ ເອົາ ເອົາ ໂອ້ ພີ່ນ້ອງເອີຍ ເຄື່ອງປັ່ນໄຟນີ້ເຈົ້າບ່າວ. ອໍ ເຈົ້າບ່າວເຈົ້າສາວຖ້າຢູ່ພຸ້ນແລ້ວເນາະ ເຈົ້າບ່າວເນາະ. ເອົາ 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 ໂອ້ ພີ່ນ້ອງເອີຍ ນີ້ຜູ້ເຖົ້າຜູ້ແກ່ກໍຂຶ້ນໄປແລ້ວບາດນີ້ ເອົາ. ປາໂທ້ ແຫ່ເຈົ້າບ່າວ ພີ່ນ້ອງ ຂັ້ນຕອນໃນງານນີ້ ຂີ່ລົດແລ້ວບາດນີ້ ພຸ້ນແຫຼະ ມຸ່ງໜ້າໄປທີ່ບ້ານນາທະລັງ. ຈັບຄັກໆເດີທ້າວເດີ. ປາໂທ້ ກໍຄັກໆໄດ໋ ເປັນຍົກລໍ້ ຍົກລໍ້ສັງແຖວມັກໄດ໋. ປາໂທ້ ຍິງຍາມມັນລະຈັກນະ. ໂອ້ ຈັບຄັກໆເດີບາດນີ້ເດີ. ໂອ້ໂທ້ ເອົາ ກຳລັງຖອຍອອກມາ ບາດນີ້ລົດກຳລັງຖອຍອອກມາ. ຝັ່ງໂຕະຝັ່ງຕັ່ງນີ້ ບາງກຸ່ມກໍບໍ່ໄດ້ໄປ ເອື້ອຍອ້າຍໃນໝູ່ບ້ານ. ລົດເຈົ້າບ່າວອອກໄປແລ້ວບາດນີ້ ປາໂທ້ ຍັງກຸ່ມນັ້ນອອກໄປບໍ່ໄດ້ ລົດຕິດຢູ່ ຕິດແລ້ວອອກໄປບໍ່ໄດ້ຈຸດນັ້ນ ສະຖານທີ່ຄັບແຄບ. ໄປແລ້ວບາດນີ້ ທີມງານເຈົ້າບ່າວ ຍາດຕິພີ່ນ້ອງລູກຫຼານ ຜູ້ສາວຜູ້ແຊວຕ່າງໆ ພາກັນໄປບ້ານເຈົ້າສາວບາດນີ້. ເອົາ ໄປລຸ້ນນຳກັນ ຮີດຄອງປະເພນີຂອງຄົນຊົນເຜົ່າຜູ້ໄທກັບຊົນເຜົ່າລາວເທິງ ຫຼືວ່າເຜົ່າບຣູມັງກອງນີ້ ເຂົາດຳເນີນການແບບໃດພີ່ນ້ອງເນາະ. ພຸ້ນແຫຼະ ເກັບພາບຈົນຮອດຂັ້ນຕອນແຕ່ລະຢ່າງພີ່ນ້ອງບາດນີ້. ນີ້ແຫຼະ ລົດເຈົ້າບ່າວນະ ທາງໜ້າກັບ ພ້ອມກັບເຄື່ອງສຽງພ້ອມ ຢູ່ກາງກ່ອນບາດນີ້. ທາງໜ້ານີ້ເປັນບ້ານສາລີ. ອັນນີ້ເຈົ້າບ່າວນີ້. ຮອດແລ້ວ ຕອນນີ້ຮອດບ້ານນາທະລັງແລ້ວ. ຮອດບ້ານເຈົ້າສາວແລ້ວພີ່ນ້ອງ ບັດນີ້ ຮອດທະລັງນີ້ລະ. ປ້າ ບັດນີ້ ເອົາຄຣັກໄດ້ຍະ ເອົາ ບັດນີ້ພີ່ນ້ອງ ເກັບພາບຫຼາຍສ່ວນໄປນຳບັດນີ້. ທີມງານທາງແມ່ຍິງເພິ່ນອີກຄັນໜຶ່ງ ສອງຄັນນະ ທັງໝົດນະ ມາແລ້ວ. ໂອ້ ເຈົ້າບ່າວບັດນີ້. ເອົາ ໄປພີ່ນ້ອງບັດນີ້. ບັດມາຮອດອັນນີ້ ພໍ່ລ່າມ ໂອ້ຍ ແຕ່ງຕົວເຕັມທີ່ເລີຍພໍ່ລ່າມ. ຜູ້ເອົາແພອັນນັ້ນມານັ້ນພີ່ນ້ອງ ກໍຄືພໍ່ລ່າມເພິ່ນເດ້. ນີ້ແຫຼະ ບັດນີ້ຂັ້ນຕອນທີມງານນີ້ແຫຼະ ບ້ານຫີນສະໂງມ. ແລ້ວກະຜູ້ແຊຜູ້ສາວຝັ່ງນີ້ກໍລົງແລ້ວ ແຕ່ລົດຄັນນີ້ພາກັນໄປທີ່ເຮືອນຂອງເຈົ້າສາວ. ບັດນີ້ນີ້ເຈົ້າບ່າວລົງມາແລ້ວ ນີ້ເຈົ້າບ່າວລົງມາແລ້ວບັດນີ້. ໂອ້ ຂັ້ນຕອນພີ່ນ້ອງເນາະ ເຄື່ອງສຽງນີ້ກໍບຶ້ງໆໆຢູ່ ເຄື່ອງປັ່ນໄຟ. ປາໂທ້ ເອົາ ນີ້ແຫຼະ ບັດນີ້ເອື້ອຍໆພາກັນລົງ. ເອົ້າ ເຖົ້ານີ້ເຈີກັນອີກແລ້ວ ໄປຂາຍຂອງອີກແລ້ວເພິ່ນນີ້ກະ. ເອົ້າ ປາໂທ້ ເຍະເລີຍນະເຈົ້າ ແມ່ເດີງເມື່ອກີ້ ແມ່ນຕາເວັນຈິຈິບໍ່ນີ້. ແມ່ເດີງມີໄວຕະ ນີ້ ເອື້ອຍໆລົງແລ້ວບັດນີ້ ລົງແຕ່ລົດແລ້ວ ເອື້ອຍໆເພິ່ນ. ເອົ້າ ຮອດເຮືອນຮອດບ້ານຂອງເຈົ້າບ່າວເຈົ້າສາວບັດນີ້. ຮອດເຮືອນເຈົ້າສາວແລ້ວກໍພາກັນໄປສົ່ງຂັ້ນຕອນ. ຜູ້ໄທນີ້ເຂົາດຳເນີນການແບບນີ້. ອັນນີ້ກຸ່ມຜູ້ສາວບັດນີ້ ປາໂທ້ ຜູ້ສາວບັດນີ້ ງາມ ມີແຕ່ຜູ້ງາມໆເລີຍບັດນີ້. ເອົ້າ ຈັ່ງນັ້ນກໍໄດ້ພອນລຳວົງນະ ສາວສະຫວັນ. ບັດນີ້ ເອົ້າ ນີ້ແຫຼະ ທາງນີ້ກໍກຸ່ມຜູ້ບ່າວເພິ່ນນີ້ ທາງນີ້ເຈົ້າບ່າວ ຜູ້ບ່າວ ນີ້ຜູ້ບ່າວຈໍລະເຂ້. ມາເລີຍ ວັນນີ້ນີ້ຄົນມີເມຍນີ້ ຄົນມີເມຍ. ໂອ້ ເອົ້າ ຄົນມີເມຍວ່າຊັ້ນ. ເອົ້າ ຄົນມີເມຍ. ໂອ້ ຫຼາຍຢ່າງພີ່ນ້ອງ ກໍໄດ້ເຫັນອີກໜຶ່ງບັນຍາກາດໃນງານກິນດອງ ກໍຖືວ່າແຫ່ເຈົ້າບ່າວ ທັງເຄື່ອງໄຟເຄື່ອງຈັກ ກໍຕຶ້ມຕຳຕຶ້ມຕຳຢູ່. ແຂກເອີຍ ບັດນີ້ເອົາ ສາລີບໍ່ຄ່ອຍຖ່າຍນະ ລັກສະນະແບບນີ້ກໍຄືການແຫ່ເຄີຍ ນອກຈາກຄົນລາວລຸ່ມ ຫຼືວ່າຜູ້ໄທທີ່ມີການແຫ່ເຄີຍລັກສະນະນີ້. ຜູ້ສາວບັດນີ້ ເອົ້າ ບໍ່ຮ້ອນບໍ່? ບໍ່ຮ້ອນບໍ່? ເອົາ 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 ພີ່ນ້ອງບັດນີ້ ປາດ ນີ້ແຫຼະ ຍາດຕິພີ່ນ້ອງກໍຫຼາຍຢູ່ເດ້ ທີ່ມາຮ່ວມໃນງານ. ສາວສະບາຍ ງານໃດກໍເຫັນຕະຫຼອດເລີຍ ສາວສະບາຍ. ເອີ ສາວສະບາຍ ຄົນງາມນະ ເຫັນຕະຫຼອດ ເຫັນຕະຫຼອດເນາະ ມາງານທຸກງານເລີຍ. ພຸ້ນແຫຼະເຮືອນເຈົ້າສາວທາງໜ້າພຸ້ນແຫຼະ. ລູກເຂີຍມາແລ້ວເດີ ພໍ່ເຖົ້າແມ່ເຖົ້າ. ໂອ້ຍ ໂທ້ ບັດນີ້ ພະລາມເອີຍ ເຮີດ ພະລາມເອີຍ. ໂອ້ຍ ຜູ້ໄທນີ້ມີເງິນ ມີປະຕູເງິນປະຕູທອງພ້ອມ. ປາດ ນີ້ປະຕູເງິນປະຕູທອງບັດນີ້. ໂອ້ ຜູ້ໄທເຂົາເຮັດແບບນີ້ເດ້ ຕ້ອງມີການຈ່າຍເງິນຈ່າຍຄຳພ້ອມ. ດອງເອີຍ ເອີ ເອົາເລີຍ. ພຸ້ນແຫຼະ ຂ້າງໃນ ເຂົ້າໄປແລ້ວບັດນີ້ ດ່ານທີສອງບັດນີ້ ສອງດ່ານ ສາມດ່ານ. ເຂົ້າໄປແລ້ວ. ຂັ້ນຕອນຮີດຄອງເພິ່ນໜ້າຈະຢູ່ໃນຂັ້ນຕອນ ເຂົາດຶງຂຶ້ນບໍ່ນີ້? ບັນຍາກາດແຂກຄົນທາງນີ້ກໍຖືວ່າຫຼາຍຢູ່ເດ້ ຫຼາຍຢູ່ ໃນໂຕະໃນເຕັນ. ເອົ້າ ອັນນີ້ຍ້າຍຕູ້ຢູ່ບັດນີ້. ເອົ້າ ຊິຕັ້ງຕູ້ຈຸດນີ້ບໍ່? ປາດໂທ້. ເອົ້າ ຫາມຕູ້ໄປທາງໃດບັດນີ້? ເພິ່ນຫາມຕູ້ໄປທາງນີ້. ໂອ້ ເພິ່ນໄປຕັ້ງຢູ່ພີ້. ນີ້ແຫຼະວົງເພິ່ນໝົດຊຸດ ໄປຕັ້ງຢູ່ພີ້ແຫຼະ. ມີທັງສຽງກາງ ສຽງເບສ ຕູ້ຂອງເຈົ້າບ່າວ. ເປີດໝົດເລີຍບໍ່ບັດນີ້? ມາຮອດພີ້ລະເປີດໝົດເລີຍເນາະ. ແມ່ນ. ບຶ້ງໆ ແລ້ວບັດນີ້. ເອົ້າ ບີວີທັງໝົດແປດໃບ ດອກ 18 ຄານິທັງໝົດ ສຳລັບດອກ 18 ເພິ່ນ. ປາດໂທ້. ເອົາຂຶ້ນຕູ້ເວດຢູ່ບັດນີ້ ຢູ່ໃນຂັ້ນຕອນຕັ້ງຕູ້. ຕູ້ ເພາະວ່າເປັນຕູ້ທາງເຂີຍ ເພິ່ນເປີດໃນລົດກໍສາມໃບ ສອງໃບເບສ ສອງໃບກາງ ສີ່ໜ່ວຍ ແລ້ວມາຕໍ່ໃນນີ້ເລີຍບັດນີ້. ເພິ່ນໃຊ້ລະບົບສະປີກຄອນທັງໝົດ. ເຄື່ອງສຽງເພິ່ນນີ້ຍັງຊື້ຍັງບໍ່ດົນເດ້ ບໍ່ຮອດປີຊ້ຳ ຫາກະຊື້ໃໝ່ໆນີ້ແຫຼະ ຍັງບໍ່ຮອດປີຊ້ຳ. ດີວີທັງໝົດເລີຍ ດອກ 18 ຄານິ 1200 ວັດ. ຕົວນີ້ວອຍສີ່. ເອົາຂຶ້ນຕູ້ເບສ ແລ້ວກະຂຶ້ນສຽງກາງບາດນີ້ ກາງສີ່ ເບສແປດ ກາງດອກ 15 ທັງໝົດ ແຫຼມສີ່. ພີ່ນ້ອງ ບັດທີນີ້ເລີ່ມຢູ່ໃນຂັ້ນຕອນພິທີຕ່າງໆນະ. ຝັ່ງພຸ້ນກໍຍັງຢູ່ໃນການຊຸນລະມຸນ ກໍຄືເພິ່ນໜ້າຈະສູດບົດຕ່າງໆ ຕາມຮີດຄອງຄົນຜູ້ໄທ ຫຼືວ່າພິທີຂອງຄົນຜູ້ໄທຫັ້ນແຫຼະ ເພິ່ນດຳເນີນການແບບນັ້ນ. ເຈົ້າບ່າວນີ້ຢູ່ເຮືອນຂອງເຈົ້າສາວເລີຍພີ່ນ້ອງ. ທາງພຸ້ນກໍຕິດຕັ້ງເຄື່ອງສຽງຢູ່. ດຽວໄປເບິ່ງທາງເຄື່ອງສຽງພີ່ນ້ອງ ຣີວິວວົງເພິ່ນໄປນຳເລີຍ. ສາລີແຕ່ກີ້ນະເຄີຍຖ່າຍຢູ່ ເມື່ອຊ່ວງ 2 ເດືອນຫຼັງນີ້ເຄີຍຖ່າຍຢູ່ວົງເພິ່ນ. ນີ້ກໍກັບມາຖ່າຍອີກເທື່ອໜຶ່ງ. ຂ້າງໃນເຮືອນນີ້ບົດສູດຢູ່. ນີ້ແຫຼະ ແຂກຄົນທີ່ມາຮ່ວມໃນງານກໍຫຼາຍຢູ່ເດ້. ແຂກຄົນທີ່ມາຮ່ວມໃນງານກໍຫຼາຍຢູ່ ເຕັມໝົດເລີຍ ທັງໂຕະທັງຕັ່ງ. ທັງໂຕະທັງຕັ່ງເຕັມໝົດເລີຍ. ອັນນີ້ນີ້ສຽງກາງເອົາຂຶ້ນແລ້ວ 4 ຄູນ 8 ແລ້ວກະຟັງພາວເວີບັດນີ້ ເພິ່ນຍັງບໍ່ທັນຕໍ່ໄດ້ເດ້ ຟັງພາວເວີ. ເພິ່ນໃສ່ປີພອດສອງທາງ ປັກໄຟ. ຕົວນີ້ໜ້າຈະແກ່ກາງ ສາມແທ່ນແອມ ພາວເວີແອມເພິ່ນ ພາວເວີແອມສາມແທ່ນ. ນີ້ມິກເຊີຂອງຕົວນ້ອຍ ມິກເຊີເພິ່ນໃສ່ ບໍ່ມີອີຄິວນະ ລະບົບອານາລັອກ. ດຽວເພິ່ນຊິຕໍ່ທາງຫຼັງກ່ອນ ສະປີກຄອນ. ກຳລັງຕໍ່ຢູ່ບັດນີ້. ໃສ່ຈັກແທ່ນແອມ ແກ່ເບສຈັກແທ່ນ ສອງບໍ່? ແກ່ເບສສອງ ແມ່ນ ແກ່ກາງໜຶ່ງ. ໂອ້ຍ ພາວເວີແອມສາມແທ່ນພີ່ນ້ອງ ມັນຕໍ່ກັນຢູ່ບັດນີ້. ເອົ້າ ຕົວນີ້ເພິ່ນໃສ່ຄັບເວດນະ ຄົນລະສອງແທ່ນ ຊາແນວລະສອງດອກເດ້ ແປດໃບ. ຕົວນີ້ຊາແນວລະສອງດອກຄືກັນ ສຽງກາງສອງທາງ ຕົວຫຼິ້ນກໍສອງທາງ ປີ ມີປີ ມີພອດສອງທາງ. ຍີ່ຫໍ້ນີ້. ນີ້ແຫຼະບັດນີ້ ແລ້ວກໍມາຍົກເພິ່ນ. ແຂກຄົນຫຼາຍໆເດ້ ເຕັມມາເລີຍ. ອາກາດຮ້ອນພ້ອມ ໃນເວລາໜ້າຈະຢູ່ໃນ 10 ໂມງແລ້ວຕອນນີ້ 8 ໂມງ 8 ໂມງ 45 ນາທີ. ມາເບິ່ງຝັ່ງເຮືອນຄົວ ຝັ່ງເຮືອນຄົວນີ້ ນີ້ແຫຼະຊຸນລະມຸນວຽກຫຼາຍຢ່າງ ຈຸດທີ່ເພິ່ນເຮັດຢູ່ເຮັດກິນ ບາລຳ ບາລຳ ເອກກະເບັນ ສະຖານທີ່ເຮັດຢູ່ເຮັດກິນນະ ຈຸດນີ້ນະ. ນີ້ເດ້ ເອື້ອຍແມ່ຄົວເພິ່ນພາກັນເຮັດຢູ່ເຮັດກິນ. ເດ້ ອັນນີ້ຕະຫຼອດນະ ເອົາໄມມາຫ້ອງເຄື່ອງສຽງກ່ອນ ຫ້ອງສຽງກາງໃຫ້ມັນເງີຍລົງ. ນີ້ ເຄື່ອງຂອງອາຫານຫຼາກຫຼາຍ. ໂອ້ ຄົນຜູ້ໄທນີ້ເຂົາເຮັດຢູ່ເຮັດກິນ. ຄັນເອັດກໍຄືຊິຮ້ອງສຽງກາງຂຶ້ນ ຍັງໜ້ອຍໂພດ. ຊິຮ້ອງສຽງກາງອັນນີ້ ບໍ່ມີ 48. ເພິ່ນຮ້ອງສຽງກາງເພິ່ນ. ຮ້ອງສຽງກາງໃຫ້ສຽງກາງເງີຍລົງ. ນີ້ບັດນີ້ ເພິ່ນຮ້ອງສຽງກາງຂຶ້ນໃຫ້ພຽງ. ນີ້ແຫຼະ ຊຸດນີ້ພີ່ນ້ອງເນາະ ໂຕເບດເພິ່ນ ວີວີ ຕໍ່ໄຟແລ້ວມາແລ້ວເດີ້ພີ່ນ້ອງເນາະ. ບັດນີ້ມີແຕ່ເພິ່ນຊິຮັດສາຍສະລິງນີ້ແຫຼະ. ທາງພໍ່ແອມ ທາງບໍ່ຍົກ ເພິ່ນກໍຕໍ່ໄຟແລ້ວແລ້ວ. ລັງຊິຜູກແຂນຢູ່ຂ້າງໃນເຮືອນ ແຂນຢູ່ບັດນີ້. ເປີດແລ້ວ ເປີດແລ້ວ ບັດນີ້ເປີດ power amp ແລ້ວ ນີ້ເດ້. ໂອ້ ພີ່ນ້ອງ ຊຸດນີ້ກໍຖືວ່າໜ້າຈະປ້ຳໃຈຢູ່ ເພາະວ່າມັນຊຸດດີໆ. ແຂກຄົນທີ່ນັ່ງໃນຈຸດນີ້ໜ້າຈະພຽງພໍສຳລັບສຽງເບສ ສຽງກາງຕ່າງໆ ບຶ້ງໆ ບັດນີ້. ເອົາ ຖ້າລຸ້ນພີ່ນ້ອງ ບາງທີກໍຈະມີເຈົ້າສາວ ຜູ້ສາວຕ່າງໆ ອອກຟ້ອນ ສາວຜູ້ໄທເພິ່ນອອກຟ້ອນກັນຈັ່ງໃດ. ສາລີກໍຢາກເຫັນຄືກັນວ່າເພິ່ນຫຼິ້ນກັນແບບໃດນະ ໃນເຂດຜູ້ໄທ. ສາລີເຄີຍຖ່າຍແຕ່ຊົນເຜົ່າກຣີ ເຜົ່າບຣູຕ່າງໆ ອັນນີ້ຈະຖ່າຍໃນງານຄົນຜູ້ໄທ. ອັນນີ້ປ່ອຍສຽງຢູ່ບັດນີ້. ປ່ອຍສຽງຢູ່ບັດນີ້. ປ່ອຍແລ້ວບັດນີ້. ປ່ອຍສຽງກາງ ປ່ອຍເບສບັດນີ້. ຕອນນີ້ນີ້ຢູ່ໃນຂັ້ນຕອນຜູກແຂນນະພີ່ນ້ອງນະ ດຽວຊິເຂົ້າໄປຜູກແຂນອີກເທື່ອໜຶ່ງ ໃນເຮືອນຂອງເຈົ້າສາວອີກບັດນີ້ ຮອບສອງບັດນີ້ ໄປຜູກແຂນກ່ອນບັດນີ້. ນີ້ແຫຼະແຂກຄົນ ໂອ້ ຫຼາຍພີ່ນ້ອງ ງານຄົນຜູ້ໄທນີ້ ເຂົາມາຮ່ວມໃນງານນີ້ຫຼາຍເດ້. ປາ ເອົາ ແລ້ວໝົດແລ້ວ ບັດນີ້ເຂົາຜູກແລ້ວແລ້ວ ເຂົ້າຫ້ອງນອນແລ້ວ ເຂົາຜູກແລ້ວແລ້ວ ມາບໍ່ທັນແລ້ວ ໂອເຄ ມາບໍ່ທັນແລ້ວສາລີ ເອົາ ເຂົ້າຫ້ອງນອນແລ້ວ ເຈົ້າບ່າວເຈົ້າສາວ ເອົາ ອອກກ່ອນຊະ ບໍ່ທັນແລ້ວ ເຂົາຜູກແລ້ວແລ້ວພີ່ນ້ອງ. ຝັ່ງນີ້ກໍຫຼາຍຄົນ ຝັ່ງໂຕະ ຝັ່ງເຕັນ ວ່າຊິເຂົ້າໄປຜູກແຂນ ບັດແລ້ວເຂົາຜູກແລ້ວແລ້ວ ມີແຕ່ຖ້າເບິ່ງເຈົ້າສາວເຈົ້າບ່າວອອກພອນບັດນີ້. ອັນນີ້ນີ້ກຳລັງຍໍອາຫານແລ້ວນີ້ເດ້ ກຳລັງຍໍອາຫານ ແຂກຄົນນີ້ກຳລັງຢູ່ໃນຂັ້ນຕອນຮັບປະທານອາຫານ ໃນເວລາໜ້າຈະຢູ່ໃນ 9 ໂມງຕອນນີ້. ດຽວໄປເບິ່ງຝັ່ງເຮືອນຄົວ ຝັ່ງອັນນີ້ກ່ອນ ເພິ່ນເຮັດວຽກຊຸນລະມຸນອີ່ຫຼີ ຍໍອາຫານ ບໍ່ວ່າຈະເປັນລາບກ້ອຍຕ່າງໆ ເພິ່ນໜ້າຈະເຮັດອາຫານງົວເນາະພີ່ນ້ອງນະ ຕັກອາຫານຢູ່ທາງນີ້. ແຂກຄົນນີ້ເຕັມໝົດເລີຍພີ່ນ້ອງ ເຂົາເຮັດຢູ່ເຮັດກິນ. ຕາມທີ່ສາລີໄດ້ເບິ່ງພາບນີ້ນີ້ ຄືວ່າມີຄວາມສາມັກຄີແບບຕ່າງນະພີ່ນ້ອງນະ ຕ່າງຈາກຄົນຊົນເຜົ່າບຣູ ແຕ່ລະຈຸດແຕ່ລະບ່ອນ. ສັງເກດຈາກແມ່ຄົວນີ້ ກຸ່ມແມ່ຍິງນີ້ເພິ່ນເຮັດຢູ່ເຮັດກິນຫຼາຍກວ່າປົກກະຕິ ກໍຄືເພິ່ນວາງແຜນ ຄືວ່າໃຫ້ຄົນມາຊ່ອຍວຽກນີ້ຫຼາຍຄົນ. ນີ້ ປາໂທ້ ບົ່ງບອກໂດຍພາບນີ້ແຫຼະພີ່ນ້ອງເນາະ ຄວາມສາມັກຄີຂອງຄົນຜູ້ໄທ ເຂົາພາກັນເຮັດວຽກຊ່ອຍວຽກ ຜູ້ຊາຍກໍອີກວຽກໜຶ່ງ ຜູ້ຍິງກໍອີກວຽກໜຶ່ງ. ຝັ່ງນັ້ນເພິ່ນກໍຕັກອາຫານ ລາບດິບ ລາບສຸກ ແກງຕ່າງໆ. ຕົວນີ້ເພິ່ນຕັກອາຫານ ອັນ ຕົ້ມແກງ. ຫຼາຍຢ່າງວຽກພີ່ນ້ອງເນາະ ນີ້ ຂອງເພິ່ນກໍຕັກລາບ. ແຕ່ງຢູ່ຄົວກິນຫຼາກຫຼາຍພີ່ນ້ອງ ແລ້ວກໍຝັ່ງພຸ້ນກໍເລີ່ມກິນ ຝັ່ງພຸ້ນກໍເລີ່ມຮັບປະທານອາຫານແລ້ວທາງພຸ້ນ. ດຽວກໍຈະໄດ້ພອນຕ່າງໆນະ ເພິ່ນໜ້າຈະຈັດລອບຕາມພິທີຕາມຮີດຄອງຂອງຄົນຊົນເຜົ່າຜູ້ໄທ. ສ່ວນໜ້ອຍສາລີຖ່າຍເດ້ ສ່ວນຫຼາຍກໍຖ່າຍແຕ່ອື່ນ ອັນງານຂອງຄົນຊົນເຜົ່າບຣູຕ່າງໆໃນເຂດຊົນນະບົດ. ມາມື້ນີ້ໃຫ້ເຫັນຮີດຄອງປະເພນີຄົນຊົນເຜົ່າຜູ້ໄທ ນີ້ແຫຼະ ຕັກອາຫານເຮັດຢູ່ເຮັດກິນຫຼາກຫຼາຍ. ນີ້ ແກງ. ເອົາ ຊິໄປເບິ່ງທາງຕູ້ກ່ອນພີ່ນ້ອງ ເພິ່ນເປີດເພງຢູ່ທາງນີ້ ສາລີຖ່າຍທຳຍາກ. ແກງມາເດີ ແກງເດີ. ຄລິບຫຼັງນີ້ໂດນລິຂະສິດແຫຼະ ຄລິບນີ້ນີ້ອາດຈະໂດນອີກ ເນື່ອງຈາກວ່າຖ່າຍຫຼາຍຢ່າງ. ເອົາ ມ່ວນໆນຳກັນພີ່ນ້ອງເອີຍ ອາດຈະພໍເມືອປາກເດີ. ດັ່ງເພິ່ນວ່າ ໄປແຂກບໍ່ດີດົນຕີກໍບໍ່ໄປພີ່ນ້ອງເອີຍ ຮັກເຈົ້າພາບຫົວໃຈດົນຕີກໍບໍ່ເມືອເດ້. ເຊີນ. ເຈົ້າບ່າວ ເຈົ້າບ່າວ. ເອົາແດນ ພີ່ນ້ອງແດນ. ກຳລັງຟ້ອນຢູ່ຕອນນີ້ພີ່ນ້ອງ ຮອບເຈົ້າບ່າວນີ້ແຫຼະ ເຈົ້າບ່າວ. ເອົາປົກກະຕິເນາະ ຮອບປະຖົມມະເລີກນີ້ມາຈັດກ່ອນເດ້ພີ່ນ້ອງເອີຍ ແຕ່ສຳລັບຂ້າພະເຈົ້າຈັດຕາມຫຼັງ. ຮອດເຈົ້າບ່າວເຈົ້າສາວໄປໃສເບິດ? ເຈົ້າ ເອົາມາເຊີນທ່ານເຈົ້າສາວ ເຈົ້າ ອາຍຸວ່າຄືສົດດ້ວຍກັນເນາະ ຜູ້ສາວບາດນີ້ ຕາມທີ່ສຽງແນະນຳທີ່ໄດ້ເອີ່ຍອອກໄປບາດນີ້. ໂອ້ ກຳລັງຊິຈັດຮອບຕອນນີ້. ເອົາ ຂໍເລີຍເຊີນຊົມລຳຊົມເລີງ ແລ້ວກໍເພງທີສອງເປັນເພງແດນເດີພີ່ນ້ອງເດີ. ທີມງານເຈົ້າສາວຊິໄດ້ອອກຟ້ອນບາດນີ້. ໂອ້ ເຈົ້າສາວ ເຈົ້າສາວ. ເອົາລູກເຂີຍກັບລູກເຂີຍນອນເວັນວ່າຊັ້ນເນາະ. ເຈົ້າສາວພີ່ນ້ອງ ທາງໜ້າຄືເຈົ້າສາວໃນພາບນີ້ ເພິ່ນບໍ່ໄດ້ ເມື່ອກີ້ກໍໃສ່ຊຸດຢູ່ຊ່ວງທີ່ ເອົາກະເສີມເນາະ ທັງລູກສາວແລ້ວກໍລູກເຂີຍເນາະ. ຜູ້ສາວນາທະລັງບາດນີ້ອອກຟ້ອນ. ເອົາຄົບແລ້ວບໍ່? ເອົາມີຈັກນ້ອງນາງເພິ່ນວ່າ ແລ້ວກໍເສຍຮັດເນາະ. ອອກຟ້ອນບາດນີ້. ເອົາຊື່ໆເດີ ເຈົ້າ ເອົາຈັ່ງໃດເນາະ ເອົາຊື່ໆເດີ ທາງໝູ່ເຈົ້າບ່າວເພິ່ນວ່າເນາະ ພີ່ນ້ອງເນາະ. ເຈົ້າບ່າວເຈົ້າສາວອອກຟ້ອນບາດນີ້. ເອົາຈັ່ງໃດເນາະ ເສຍບຸນ. ອອກຟ້ອນບາດນີ້ ຮອບປະຖົມມະເລີກ ໃນຈຸດນີ້ເຮືອນເຈົ້າພາບຝ່າຍຍິງ ເຮືອນເຈົ້າສາວ. ຍາວໄປ ຍາວໄປ ເສຍຫຼາຍ. ລໍພໍ່ເຖົ້າແມ່ເຖົ້າເພິ່ນອອກຟ້ອນຕອນນີ້ ທາງຝ່າຍຍິງ. ສອງພໍ່ເຖົ້າເພິ່ນບາດເນາະ ກໍຂໍໃຫ້ຢູ່ດີມີແຮງເດີ. ເຈົ້າ ພໍ່ເຖົ້າເອີຍ ຢູ່ໝ່ອງໃດໃຈໃດເນາະ. ນີ້ແຫຼະເຮືອນເຈົ້າສາວໃນຈຸດນີ້ແຫຼະພີ່ນ້ອງ ບ້ານນາທະລັງໃນຈຸດນີ້ພີ່ນ້ອງເນາະ. ສາລີຊິອອກໄປກ່ອນບັດນີ້ ເນື່ອງຈາກວ່າຖ່າຍທຳໄດ້ບາງສ່ວນ ສາລີຊິອອກງານຕໍ່ຈຸດອື່ນພີ່ນ້ອງເນາະ. ຖ່າຍທຳໄດ້ບາງສ່ວນ ບາງຈຸດ ບາງບ່ອນ ທັງເຮືອນເຈົ້າບ່າວ ແລະກະເຮືອນເຈົ້າສາວ. ຂັ້ນຕອນເອົາເຈົ້າສາວ ຫຼືວ່າເອົາເຈົ້າບ່າວໄປທີ່ບ້ານຂອງເຈົ້າສາວພີ່ນ້ອງ ຈຸດນີ້. ນີ້ແຫຼະບັນຍາກາດທັງໂຕະທັງເຕັນ ປະກາດອອກຟ້ອນຢູ່ເຈົ້າພາບຝ່າຍຍິງ. ເຈົ້າ ເອົາ ດີເຈອ້ອຍເປີດສາວເປີດເສື້ອກັບພີ່ນ້ອງເອີຍ. ເອົາລຳຕັງຫວາຍເພິ່ນວ່າ ເຈົ້າ ເອົາຕັງຫວາຍຈິມมี่ເດີ. ຊິກັບກ່ອນພີ່ນ້ອງ ບັດນີ້ກັບກ່ອນ ທາງຫຼັງເປີດເພງຢູ່.